ວິທີຊື້ຫຼຽນ USDT ຫຼືວ່າ Bitcoin ຕ່າງໆເນາະ ຜ່ານ Binance. ກ່ອນອື່ນໃຫ້ເຮົາເຂົ້າໄປທີ່ Binance ເນາະ ແລ້ວເຂົ້າມາທີ່ Asset ເນາະ. ຫຼັງຈາກນັ້ນເນາະ ເຂົ້າມາທີ່ Asset ຫຼັງຈາກນັ້ນເຂົ້າມາໂຕນີ້ເນາະ Add Fund ໂຕນີ້ ແລ້ວມາເລືອກ P2P ເນາະ Trading ແລ້ວເຂົ້າມາໃນໜ້ານີ້ເນາະ ເຮົາມາເລືອກຮ້ານທີ່ເຮົາຕ້ອງການຊື້ຂາຍເນາະ ເຊິ່ງເຮົາຈະຊື້ຮ້ານທຳອິດເລີຍເນາະ ລາຄາຄ່ອນຂ້າງໂອເຄ ກົດເຂົ້າໄປເນາະ. ຫຼັງຈາກນັ້ນເນາະ ໃຫ້ເຮົາມາເລືອກຢູ່ຝັ່ງຂອງ Buy USDT ເນາະ ແລ້ວກໍປ້ອນຈຳນວນທີ່ຕ້ອງການ. ຫຼັງຈາກນັ້ນເນາະ ໃຫ້ເຮົາກົດທີ່ Place Order ຢູ່ນີ້ເລີຍ ແລ້ວມາໜ້ານີ້ເນາະ ໃຫ້ເຮົາແຊັດໄປຖາມຮ້ານວ່າພ້ອມບໍ່ເນາະ ແລ້ວຂໍ QR ພ້ອມເນາະ. ແຊັດຂໍ QR ເນາະ ແລ້ວກໍສົ່ງໄປເນາະ. ຫຼັງຈາກນັ້ນເຮົາສາມາດດາວໂຫຼດ QR ໂຕນີ້ເນາະ ເພື່ອທີ່ຈະໄປຊຳລະເນາະ. ຫຼັງຈາກນັ້ນກັບໄປທີ່ທະນາຄານການຄ້າຂອງເຮົາເນາະ ແລ້ວເຂົ້າໄປທີ່ໂອນເງິນ ຫຼືເຮົາສາມາດກັບມາກັອບເລກບັນຊີໄດ້ເນາະ ເຊິ່ງຕອນນີ້ເຮົາຊິກັບມາກັອບປີ້ເລກບັນຊີເນາະ ເພື່ອທີ່ເຮົາຈະໂອນຜ່ານເລກບັນຊີເອົາເນາະ. ເຂົ້າມາແລ້ວມາເລືອກບັນຊີໂອນເນາະ ແລ້ວກໍເອົາເລກບັນຊີທີ່ເຮົາກັອບປີ້ມາວາງໃສ່ເນາະ. ໂອເຄ ຫຼັງຈາກນັ້ນກົດຕໍ່ໄປເລີຍ ແລ້ວກໍມາປ້ອນຈຳນວນເນາະ ທີ່ເຮົາຕ້ອງການເນາະ ຕ້ອງການຊື້ເນາະ ເປັນເງິນກີບເນາະ ແລ້ວກໍໃສ່ລະຫັດລັບຂອງເຮົາເນາະ ເພື່ອຊຳລະໂອນເງິນເນາະ. ໂອເຄ ຂັ້ນຕອນນີ້ເນາະ ໃຫ້ເລືອກອັນຊື້ເຄື່ອງເນາະ ຫຼືວ່າຄ່າເຄື່ອງຕ່າງໆເນາະ. ຫຼັງຈາກນັ້ນກໍກົດຊຳລະໄດ້ເລີຍເນາະ. ຫຼັງຈາກຊຳລະແລ້ວເນາະ ໃຫ້ເຮົາກັບມາທີ່ Binance ເນາະ ເພື່ອທຳການຢືນຢັນເນາະ ວ່າເຮົາໄດ້ທຳການໂອນແລ້ວເນາະ ກົດຢືນຢັນເນາະ. ຫຼັງຈາກນັ້ນໃຫ້ເຮົາແຊັດເນາະ ແຊັດ ຫຼືວ່າສົ່ງຫຼັກຖານການຊຳລະເນາະ. ໂອເຄ ສົ່ງຫຼັກຖານການຊຳລະ ແລ້ວກໍພິມເນາະ ພິມບອກວ່າສຳເລັດແລ້ວເນາະ. ຖືວ່າຮ້ານນີ້ໄວເນາະ ອະນຸມັດທັນທີເນາະ. ໂອເຄເນາະ ຫຼັງຈາກນັ້ນກໍສາມາດກັບມາຂອບໃຈຮ້ານເພິ່ນໄດ້ເລີຍເນາະ. ໂອເຄ ຫຼັງຈາກນັ້ນເນາະ ເຮົາກໍກັບມາທີ່ໜ້າ Asset ຂອງເຮົາເນາະ ກັບໄປທີ່ໜ້າຫຼັກ ກັບມາທີ່ໜ້າ Asset ເນາະ ເພື່ອເຊັກເບິ່ງວ່າຍອດເງິນເຂົ້າລະບໍ່ເນາະ ທີ່ເຮົາທຳການຊື້. ໂອເຄ ຕອນນີ້ຖືວ່າແລ້ວແລ້ວເນາະ.